ປະກາດແຕ່ງຕັ້ງທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ເປັນປະທານຄະນະກຳມະການປົກຄອງແຂວງບໍ່ແກ້ວຜູ້ໃໝ່. ພິທີປະກາດແຕ່ງຕັ້ງປະທານຄະນະກຳມະການປົກຄອງແຂວງບໍ່ແກ້ວ ແລະ ມອບຮັບໜ້າທີ່ເຈົ້າແຂວງບໍ່ແກ້ວຜູ້ເກົ່າ ໃຫ້ປະທານຄະນະກຳມະການປົກຄອງແຂວງບໍ່ແກ້ວຜູ້ໃໝ່ ຈັດຂຶ້ນໃນວັນທີ 12 ກຸມພາ 2026 ທີ່ຫ້ອງວ່າການແຂວງບໍ່ແກ້ວ ໂດຍການເປັນປະທານຂອງທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ນັນທະພົນ ລີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຜ່ານດຳລັດເລກທີ 818/ນຍ ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງບໍ່ແກ້ວ ໂດຍໄດ້ແຕ່ງຕັ້ງທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ເປັນປະທານຄະນະກຳມະການປົກຄອງແຂວງບໍ່ແກ້ວຜູ້ໃໝ່. ຈາກນັ້ນໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງບໍ່ແກ້ວ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງແຂວງບໍ່ແກ້ວສອງທ່ານຄື ທ່ານ ຄຳແສງ ສຸລິຍະວົງ ແລະ ທ່ານ ຂັນທອງ ທຳມະວົງ ເປັນຮອງປະທານຄະນະກຳມະການປົກຄອງແຂວງບໍ່ແກ້ວ.